ເມນູຫຍັງມື້ນີ້? ເມນູກັບແກ້ມນີ້ແຫຼະ ຍຳຫອຍດອງເນາະ. ເມນູແບບບໍ່ໄດ້ດັງໄຟເນາະ ງ່າຍໆ ລວດເລັວທັນໃຈ. ເມນູກິນເລ່ນ ເມນູກັບແກ້ມກໍໄດ້ເນາະ ແລ້ວແຕ່ເລີຍ. ມາ ເຮົາກໍຊິມາຕຽມເຄື່ອງກ່ອນເນາະ ທີ່ເຮົາຈະໃສ່ ຄືແບບວ່າ ມີຫົວສີໄຄ ຂີງ ກະທຽມ ຫອມແດງ ແລ້ວກະພິກສົດເນາະ. ເຮົາກໍຊິປອກພວກນີ້ແລ້ວເອົາໄປລ້າງກ່ອນ. ມາ ເມນູປ່ຽວປາກ. ໝາກນາວນີ້ຈັກຊິໄດ້ໃສ່ບໍ່ບຸ ເພາະວ່າຢູ່ນີ້ມັນກໍສົ້ມແລ້ວເນາະ. ເຮົາກໍຕ້ອງຊີມເບິ່ງກ່ອນ ຖ້າໃຜມັກສົ້ມຫຼາຍກໍສາມາດໃສ່ໄດ້ດອກ. ສາວພຽວຕ້ອງຊີມເບິ່ງກ່ອນ ສາວພຽວບໍ່ຄ່ອຍມັກສົ້ມປານໃດ. ມາ ເຮົາກໍຈະມາຫັ່ນເຄື່ອງພວກນີ້ບັດນີ້. ໂອ້ ໂອ້ ປານຫົວໝໍລຳແທ້ຕຸ. ດົມກ່ອນ ລົງໄປ. ເມນູກັບແກ້ມເນາະ ໃຜຄິດກັບແກ້ມບໍ່ອອກກໍນັ້ນແຫຼະ ສາວພຽວຈຸດປະກາຍໃຫ້ເດີ ກັບແກ້ມແຕ່ລະຢ່າງ. ດຽວຊີມກ່ອນເນາະ. ສົ້ມ ສົ້ມແລ້ວ ແຕ່ເຮົາກໍ ຖ້າບໍ່ພໍກໍຈັ່ງໃສ່ໝາກນາວ. ມາໃສ່ເຄື່ອງບາດນີ້ ກະທຽມ ຫົວສີໄຄ ຫອມແດງ ຂີງ ເຜັດສົດເນາະ ລົງໄປ. ປຸງ ນ້ຳປາກໍຈະຟ້າວໃສ່ຫຼາຍເນາະ ຈັກໜ້ອຍກ່ອນ ເພາະວ່າເພິ່ນມີຄວາມເຄັມຢູ່ແລ້ວ. ນ້ຳຕານ ຜົງອູມາມິ ເອົາ ປຸງເທົ່ານີ້ກ່ອນນະ ຄຸກເຂົ້າ ເຄື່ອງຕ້ອງແໜ້ນເນາະ ເຄື່ອງຍັງໜ້ອຍຢູ່ເດ້ນີ້ ໂອ້ຍ ໃສ່ເບິດຂວດເລີຍ. ບີບມະນາວຈັກໜ້ອຍເນາະ ເຖິງມັນສົ້ມແລ້ວກໍໄດ້. ອັນນີ້ເຮົາຈະໃສ່ມະນາວເພື່ອໃຫ້ ມັນຫອມເນາະພີ່ນ້ອງ ເຖິງວ່າຊິສົ້ມແລ້ວກໍໄດ້ ກໍຕ້ອງໃສ່ ເພື່ອໃຫ້ຫອມ ແຄ່ນັ້ນ. ຊີມເບິ່ງດູພີ່ນ້ອງເອີຍ ຂໍອະນຸຍາດເດີ. ໂຕໃຫຍ່ເນາະຫອຍ ມັນເປັນບາງເຈົ້າ ບາງເຈົ້າກໍໂຕນ້ອຍ ເຈົ້າກໍໂຕໃຫຍ່. ຕາຊື່ນມອງກ້ອງ. ແຊບ ສົບ ເອົາ ໄດ້ແລ້ວ ມາລົງຈານ. ແຕ່ພຽວຈະບໍ່ໃສ່ນ້ຳເບິດເດີ ໃສ່ນ້ຳຫຼາຍມັນສົ້ມ ເພາະເປັນຄົນບໍ່ຄ່ອຍມັກສົ້ມປານໃດ. ນີ້ແຫຼະ ເມນູກັບແກ້ມເນາະພີ່ນ້ອງ ໃຜສາຍຈວດ ຈັດເລີຍງ່າຍໆ. ອັນໃຜຢູ່ໃກ້ແບບເພິ່ນຂາຍອາຫານທະເລແຮ່ງຫາງ່າຍເນາະພີ່ນ້ອງເນາະ ອັນຫອຍດອງຫາງ່າຍ ບໍ່ໄດ້ຍາກ ແລ້ວກະລາຄາກໍບໍ່ໄດ້ສູງພ້ອມຫັ້ນນະ. ມາພີ່ນ້ອງ ມາກິນນຳກັນ ເມນູລວດເລັວທັນໃຈ ເມນູກັບແກ້ມເນາະ. ແມ່ນໃຜສາຍກັບແກ້ມ ຫຼືວ່າບໍ່ມີອັນກັບແກ້ມປີໃໝ່ກໍຈັດໄດ້ເລີຍເນາະ. ເມນູງ່າຍໆ ຢູ່ໄທຍັງຊິຫາຊື້ງ່າຍເນາະພີ່ນ້ອງ ຕາມທ້ອງຕະຫຼາດທົ່ວໄປ ໝ່ອງທີ່ເຂົາຂາຍອາຫານທະເລນະ ມີເບິດ. ສາວພຽວວ່າອັນນີ້ນະ ຂະໜາດບ້ານສາວພຽວບໍ່ມີທະເລກໍຍັງມີ ມັນກໍລາຄາບໍ່ໄດ້ສູງ. ແຕ່ວ່າຖ້າໄປກິນຢູ່ຮ້ານເຂົານະ ເວລາເຂົາອັນຢຳອອກມາແລ້ວນະ ມັນແພງ ແຕ່ເວລາເຮົາໄປຊື້ມາຢຳເອງນະ ມັນບໍ່ໄດ້ແພງເດ້ ເຂົາຫາກຂາຍແພງ. ຊ່ວງນີ້ໃກ້ປີໃໝ່ ສາຍກັບແກ້ມນີ້ມາດຸເນາະ. ແຊບ ແຊບ ໝາກນາວມັນຫອມທີ່ສຸດດອກ. ປົກກະຕິກະບໍ່ໃສ່ກໍໄດ້ ເພາະວ່າມັນສົ້ມຢູ່ແລ້ວເນາະ. ມັນຈະເປັນບາງເຈົ້າເດ້ເນາະ ຫອຍດອງນີ້ກະມັນຈະມີຫຼາຍເຈົ້າແມ່ນບໍ່? ເຈົ້ານີ້ແຊບ ເຈົ້ານີ້ບໍ່ແຊບ ມັນມີຫຼາຍເຈົ້າ ຫຼາຍອັນຍີ່ຫໍ້ ຫຼາຍຄົນເຮັດ. ມາເດີພີ່ນ້ອງເອີຍ ເຮັດວຽກມາເມື່ອຍໆ ກະກິນກະຕາຊື່ນຢູ່ໄດ້ເນາະ. ໄດ້ຫຼາຍຢູ່ຄັບ ຂວດໜຶ່ງ. ເຄື່ອງຕ້ອງແໜ້ນໆ ຫອມ ຊ່ວງວະ. ມີທຸກຮູບແບບເມນູ ເພື່ອບໍ່ໃຫ້ມັນຊ້ຳຊາກຈຳເຈ ກໍປ່ຽນໄປເລື້ອຍ ເພາະຊ່ອງສາວພຽວເນັ້ນເຮັດອາຫານເນາະ ທຳແບບວ່າແກງໜໍ່ໄມ້ຕຳຫຸ່ງ ແກງໜໍ່ໄມ້ຕຳຫຸ່ງຢູ່ຫັ້ນ ມັນໜ້າເບື່ອ ແມ່ນບໍ່ພີ່ນ້ອງ? ແຕ່ທີ່ຈິງຂອງແຊບກໍຄືອັນນັ້ນລະ ແກງໜໍ່ໄມ້ຕຳຫຸ່ງຫັ້ນແຫຼະ ແຕ່ວ່າໃຫ້ກິນຄູ່ມື້ມັນກໍເບື່ອຄືກັນລະ ບໍ່ວ່າໃຜກໍ ມັນແຊບຢູ່ ແຕ່ໃຫ້ກິນຕະຫຼອດມັນກໍເບື່ອ ກໍມີນູ້ນນີ້ນັ້ນສະຫຼັບກັນບ້າງ ມີຂອງກິນເລ່ນບ້າງ ນູ້ນນີ້ນັ້ນບ້າງ. ໂຕໃຫຍ່ຄັບ ໂອ້ຍ ໂຕໃຫຍ່ແລ້ວກໍຢ້ານເນາະ ສາວພຽວ ສາວພຽວເປັນຄົນກິນຄຳໃຫຍ່ບໍ່ເປັນເນາະ ເຫັນອັນໂຕໃຫຍ່ແລ້ວກໍຢ້ານນຳ. ຄົນກິນຫຍັງບໍ່ກິນຄຳໃຫຍ່ໄງ. ອັນບໍ່ແມ່ນວ່າກິນອອກກ້ອງແລ້ວກິນຄຳນ້ອຍ ບໍ່ແມ່ນ ສາວພຽວກິນແບບນີ້ມາແຕ່ໃດ ສາວພຽວຈະກິນຄຳນ້ອຍໆ ກິນຄຳໃຫຍ່ບໍ່ເປັນ. ເຫັນເຂົາເຈົ້າກິນຄຳໃຫຍ່ແລ້ວຫຍ້ຳແປັບດຽວກືນນະ ອີ່ຫຍັງຄືກິນໄດ້ ແລ້ວກະອັນຫຍ້ຳແບບວ່າບໍ່ດົນນະ ສາວພຽວເປັນຄົນທີ່ຫຍ້ຳດົນ ຫຍ້ຳເຂົ້າລະອຽດ ແຄ່ກິນເຂົ້າກໍໄດ້ ຫຍ້ຳດົນ. ບໍ່ຄືເຂົາ ເຂົາບໍ່ເດືອດ. ແຊບ. ມາພີ່ນ້ອງ ເປັນໃຜເຮັດງານມາເມື່ອຍໆ ມາສົດນຳກັນ ຊ່ວງເລີຍເດ້ນີ້. ແຊບຄັກ. ພີ່ນ້ອງກິນນຳກັນທຸກຄູ່ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ເອົ້າ ເມນູມື້ນີ້ກະຄົງຊິບໍ່ໄດ້ກັບເຂົ້າດອກ ກິນເຫຼັ້ນ. ຕອນແລງຕາພຽວບໍ່ຄ່ອຍເນັ້ນກັບເຂົ້າກັບນ້ຳປານໃດ ແລ້ວກໍກິນເຂົ້າບໍ່ຫຼາຍເນາະ ເພາະວ່າຕອນແລງຕາພຽວຈະມັກກິນແນວເຫຼັ້ນມາກກວ່າ ເພາະວ່າເຮົາຈະບໍ່ຄ່ອຍເນັ້ນກິນເຂົ້າ ເນັ້ນກິນເຂົ້າຫຼາຍມັນຊິອ້ວນຄືວ່າຫັ້ນລະ. ມາເດີພີ່ນ້ອງ ກິນນຳກັນ. ສຳລັບມື້ນີ້ກໍຂໍຕົວລາໄປກ່ອນເນາະ. ຂໍຂອບຄຸນຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມກັນເດີຈ້າພີ່ນ້ອງ. ພົບກັນໃໝ່ຄລິບໜ້າ. ສຳລັບມື້ນີ້ກໍສະບາຍດີ.